ການຢ້ຽມຢາມເອເຊຍຂອງປະທານາທິບໍດີ ບາຣັກ ໂອບາມາ ໄດ້ຖືກເບິ່ງເຫັນວ່າເປັນຄວາມພະຍາຍາມເພື່ອເສີມຄວາມເຂັ້ມແຂງດ້ານຄວາມໝັ້ນຄົງ ແລະ ເສີມຂະຫຍາຍສາຍພົວພັນທາງເສດຖະກິດຢູ່ໃນຂົງເຂດ, ຊຶ່ງພາໃຫ້ບາງຄົນຖາມວ່າເປັນຫຍັງທ່ານຈຶ່ງບໍ່ຢຸດແວ່ທີ່ປະເທດຈີນ. ແຕ່ທ່ານໂອບາມາໄດ້ປະກາດໃຫ້ການສະໜັບສະໜູນແກ່ຍີ່ປຸ່ນ ແລະ ຟີລິບປິນ, ຊຶ່ງພາໃຫ້ສື່ຂອງຈີນລົງຂ່າວວ່າ ການຢ້ຽມຢາມຄັ້ງນີ້ມັນແນໃສ່ເພື່ອສະກັດກັ້ນອິດທິພົນຂອງຈີນ, ເຖິງແມ່ນທ່ານໂອບາມາໄດ້ປະຕິເສດກໍຕາມ. ອາເລຮານໂດຣ ເຣສ ອາຈານສອນທີ່ມະຫາວິທະຍາໄລຮົງກົງ ກ່າວວ່າ ສິ່ງທີ່ທ່ານໂອບາມາຈະສາມາດເຮັດໄດ້ເພື່ອປ່ຽນຄວາມເຂົ້າໃຈຂອງຜູ້ຄົນນັ້ນ ມັນມີໜ້ອຍທີ່ສຸດ. ຈາກຄວາມຄິດຂອງປັກກິ່ງແລ້ວ, ຂ້າພະເຈົ້າຄິດວ່າ ແລະ ພວກເຮົາກໍໄດ້ເຫັນມາແລ້ວວ່າ ພວກເຂົາເຈົ້າເຫັນວ່າການໄປຢ້ຽມຢາມຂອງປະທານາທິບໍດີນັ້ນ ແມ່ນເນັ້ນຢ້ຳເຖິງທັດສະນະຂອງພວກເຂົາເຈົ້າທີ່ວ່າ ການຫັນໄປເອເຊຍມີສ່ວນກ່ຽວຂ້ອງກັບການຄວບຄຸມຈີນ ແລະ ຂ້າພະເຈົ້າຄິດວ່າທ່ານບໍ່ສາມາດຈະປ່ຽນແປງແນວຄິດນັ້ນໄດ້ດອກ. ບົດວິຈານຕ່າງໆຂອງຈີນກ່ຽວກັບການຢ້ຽມຢາມຂອງປະທານາທິບໍດີໂອບາມາ ໄດ້ຊີ້ອອກຢ່າງໄວວາວ່າ ທ່ານໂອບາມາບໍ່ສາມາດສ້າງຄວາມກ້າວໜ້າກ່ຽວກັບຂໍ້ຕົກລົງການຄ້າເສລີໃນເຂດມະຫາສະໝຸດປາຊີຟິກ ຫຼື TPP ແລະ ໃນການປັບປຸງຄວາມສຳພັນລະຫວ່າງເກົາຫຼີໃຕ້ ແລະ ຍີ່ປຸ່ນໄດ້. ບົດບັນນາທິການຂອງສື່ລັດຖະບານຈີນໄດ້ກ່າວຫາສະຫະລັດວ່າເຂົ້າຮ່ວມແກ້ງກັບອັນທີ່ປັກກິ່ງເອີ້ນວ່າພວກພັນທະມິດທີ່ສ້າງບັນຫາຢູ່ໃນຂົງເຂດ ແລະ ວ່າສະຫະລັດພວມເຮັດໃຫ້ຕົນເອງເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງຂອງຈີນ. ແຕ່ແນວໃດກໍຕາມ, ທ່ານ ເຣສ ເວົ້າວ່າການຊອກຄົ້ນຫາຖ້ຽວບິນ MH370 ຂອງມາເລເຊຍທີ່ຫາຍສາບສູນ ແລະ ລົມໄຕ້ຝຸ່ນທີ່ສ້າງຄວາມເສຍຫາຍໃຫ້ແກ່ຟີລິບປິນໃນປີກາຍນີ້ ໄດ້ເນັ້ນໜັກໃຫ້ເຫັນເຖິງຄວາມຈຳເປັນທີ່ຈະຕ້ອງໄດ້ມີການເສີມຂະຫຍາຍການມີໜ້າຂອງສະຫະລັດຢູ່ໃນຂົງເຂດ. ຄວາມຄິດທີ່ວ່າຄວາມສຳພັນລະຫວ່າງທະຫານກັບທະຫານເປັນສິ່ງທີ່ຈຳເປັນນັ້ນ ບໍ່ໄດ້ຂັດແຍ່ງກັນເລີຍກັບສິ່ງທີ່ສະຫະລັດກຳລັງເຮັດຢູ່ໃນຂົງເຂດ. ເຮົາຈຳເປັນຕ້ອງໄດ້ພັດທະນາຄວາມສຳພັນແບບນັ້ນຢູ່ໃນຂົງເຂດທີ່ບໍ່ມີໂຄງຮ່າງດ້ານຄວາມໝັ້ນຄົງຄືກັນກັບອັນທີ່ເຮົາມີຢູ່ໃນອົງການເນໂຕນັ້ນ. ທ່ານ ເຣສ ກ່າວຕື່ມວ່າ ໃນຂະນະດຽວກັນ, ສະຫະລັດກໍຈຳເປັນຕ້ອງໄດ້ສ້າງຄວາມສຳພັນດ້ານການທະຫານແບບລົງເລິກກວ່າເກົ່າກັບຈີນ. ແຕ່ບາງຄົນຢູ່ໃນສະຫະລັດໂຕ້ຖຽງວ່າມີການເພັ່ງເລັງຫຼາຍເກີນໄປໃສ່ຈີນ ແລະ ບໍ່ເພັ່ງເລັງຢ່າງພຽງພໍໃສ່ເລື່ອງຜົນປະໂຫຍດທີ່ອາເມລິກາຈະໄດ້ຈາກພັນທະມິດໃນຂົງເຂດ. ທ່ານ ຄລາຍ ແພຣສໂຕວິດ ອະດີດນັກເຈລະຈາດ້ານການຄ້າຂອງສະຫະລັດ ກ່າວວ່າ ຈີນເປັນໄພຂົ່ມຂູ່ຕໍ່ຍີ່ປຸ່ນ, ຕໍ່ເກົາຫຼີໃຕ້, ຟີລິບປິນ ແລະ ມາເລເຊຍບໍ? ຂ້າພະເຈົ້າຄິດວ່າບາງຄົນອາດເວົ້າວ່າບໍ່ເລີຍ, ແຕ່ເຖິງແມ່ນຈີນເປັນແທ້ກໍຕາມ, ຈີນເປັນໄພຕໍ່ສະຫະລັດບໍ? ຄຳຕອບກໍຄືບໍ່ແມ່ນເລີຍ. ດັ່ງນັ້ນ, ເປັນຫຍັງພວກເຮົາຈຶ່ງຕ້ອງໃຫ້ການຄຸ້ມຄອງແກ່ປະເທດເຫຼົ່ານັ້ນ? ສະຫະລັດຈະໄດ້ຮັບຜົນປະໂຫຍດອັນໃດ? ການຊັ່ງຊາເບິ່ງຜົນປະໂຫຍດທີ່ເປັນຮູບປະທຳຈາກຍຸດທະສາດຫັນໄປສູ່ເອເຊຍຂອງວໍຊິງຕັນ ອາດຈະມີຄວາມສຳຄັນເພີ່ມຂຶ້ນໃນຊຸມປີຕໍ່ໜ້າ, ຊຶ່ງຄາດກັນວ່າວໍຊິງຕັນຈະຕັດງົບປະມານດ້ານປ້ອງກັນປະເທດຂອງຕົນລົງຕື່ມ, ໃນຂະນະທີ່ການໃຊ້ຈ່າຍທາງທະຫານຂອງຈີນນັ້ນ ຄາດວ່າຈະສືບຕໍ່ສູງຂຶ້ນໄປເລື້ອຍໆ. ດາຣາ ບັກຄາມ VOA.